ເນາະ ສະບາຍດີທ່ານຜູ້ຊົມທຸກທ່ານທຸກຄົນທີ່ຕິດຕາມຮັບຊົມຊ່ອງແອດມິນທີມຄົນງາມ ບໍ່ວ່າຈະເປັນທາງຊ່ອງເຟສບຸກ ເພຈເຟສບຸກ ຫຼືວ່າຊ່ອງຢູທູບຂອງຂ້າພະເຈົ້າ ກໍຂໍຂອບອົກຂອບໃຈເນາະ. ມື້ນີ້ຊິມາເຄຍ ຫຼືວ່າຕອບຄຳຖາມຂອງຫຼາຍໆຄົນທີ່ໃຫ້ຄວາມສົນໃຈເນາະ. ເອົາ ກ່ອນອື່ນກະບໍ່ໄດ້ແມ່ນເປັນການປະຈານທັງໂຕເອງ ແລະກະທັງອະດີດຄູ່ຮັກຂອງຂ້າພະເຈົ້າເນາະ. ແຕ່ເປັນການຕອບຄຳຖາມ ກໍຄືມາຕອບຄຳຖາມວ່າເປັນຫຍັງຄືສ້າງຄອບຄົວໄວ ແລ້ວກະແຍກທາງໄວເນາະ. ຂ້າພະເຈົ້າກໍຫຼາຍໆຄົນຖາມມາ ແລະຂ້າພະເຈົ້າກໍມີທັງຕອບແດ່ ແລ້ວກໍຫຼາຍໆຄົນທີ່ບໍ່ໄດ້ຕອບເນາະ. ເວົ້າໄດ້ວ່າເປັນຄຳຖາມຍອດຮິດກໍວ່າໄດ້ໃນຊ່ວງນີ້ເນາະ. ສະນັ້ນຊິຂໍຕອບບາດດຽວເນາະ. ຂ້າພະເຈົ້າມີຫຼັກການເນາະ ທີ່ຊັດເຈນໃນການຕັດສິນໃຈທີ່ຈະແຍກທາງກັນໄປ. ເອົາ ເບື້ອງຕົ້ນກໍຖືວ່າຂ້າພະເຈົ້າກໍໄດ້ມີການສູ່ຂໍຕາມຮີດຄອງປະເພນີ ແລະ ກົດໝາຍເນາະ ຢ່າງຖືກຕ້ອງ. ຫຼັງຈາກນັ້ນຢູ່ນຳກັນມາປະມານ 2 ເດືອນ ຂ້າພະເຈົ້າກໍເຫັນວ່າຫຼາຍໆຢ່າງທີ່ມັນໄປກັນບໍ່ໄດ້ເນາະ ສຳລັບຄວາມສຳພັນຂອງຂ້າພະເຈົ້າເນາະ ກັບອະດີດຄົນຮັກຂອງຂ້າພະເຈົ້າເນາະ ກໍເລີຍຕັດສິນໃຈເນາະ ໂດຍໃຊ້ຫຼັກການທາງພະພຸດທະສາສະໜາເນາະ ທີ່ເພິ່ນສອນໄວ້ ຫຼືວ່າເພິ່ນວາງໄວ້ ລະຫວ່າງຄູ່ຄອງເນາະ ທີ່ຈະມີຄວາມສຸກ ຫຼື ມີຄວາມທຸກເນາະ. ຫຼາຍຄົນອາດຈະໄດ້ຍິນວ່າ ສິນສະເໝີກັນ, ປັນຍາສະເໝີກັນ, ຄວາມເສຍສະຫຼະສະເໝີກັນເນາະ. ຖ້າວ່າຜູ້ໃດຕົງກັນໂຕນີ້ ກໍຖືວ່າຮຽກໄດ້ວ່າເປັນຂັ້ນສູງເນາະ ຂັ້ນສູງ ຫຼືເພິ່ນຮຽກວ່າຄູ່ສ້າງຄູ່ສາ. ແຕ່ວ່າໄປໄດ້ທັງສາມລະດັບ ສາມລະດັບໃຫຍ່ໆເນາະ ລະດັບສູງ ລະດັບກາງ ລະດັບຕ່ຳ ແຕ່ໄປໄດ້ໝົດເນາະ ທັງສາມທາງ. ແຕ່ມັນຊິແຕກຕ່າງກັນບ່ອນວ່າ ຄວາມຫວານຄວາມຂົມເທົ່ານັ້ນເນາະ ໃນຄວາມສຳພັນເນາະ. ຖ້າວ່າມັນຜິດເນາະ ຖ້າວ່າມັນຜິດ ມັນຜິດພ້ຽນກັນຫຼາຍ ມັນແຕກຕ່າງກັນຫຼາຍ ຄູ່ໃດທີ່ມັນແຕກຕ່າງກັນຫຼາຍ ກໍຖືວ່າໄປໄດ້ຍາກ ໄປໄດ້ຍາກເນາະ ລົ້ມລຸກຄຸກຄານ ລີລາໄປເຫຼືອໄປເນາະ. ຊິເວົ້າໃນເບື້ອງຕົ້ນ ຊິເວົ້າໃນຂໍ້ລະດັບສູງກ່ອນວ່າ ຖ້າວ່າສິນສະເໝີກັນ ປັນຍາສະເໝີກັນ ຄວາມເສຍສະຫຼະສະເໝີກັນ ຫຼືເວົ້າພາສາຊາວບ້ານເຮົາວ່າ ແນວຄິດ ຈິດໃຈ ອາລົມ ມັນສະເໝີກັນ ສະເໝີກັນໃນຂັ້ນສູງ ເພິ່ນຮຽກວ່າຄູ່ສ້າງຄູ່ສາ ຫຼືວ່າຮຽກວ່າຄູ່ເທວະດາ ຢູ່ນຳກັນແລ້ວມີແຕ່ຄວາມຜາສຸກຮົ່ມເຢັນ ນຳມາຊຶ່ງຄວາມສຸກ ຄວາມຈະເລີນ. ເຖິງວ່າຊິບໍ່ໄດ້ຮັ່ງມີເປັນດີປານໃດກໍຕາມ ແຕ່ວ່າຄອບຄົວນັ້ນ ຄູ່ນັ້ນ ຈະມີແຕ່ຄວາມສຸກ ຄວາມຜາສຸກຮົ່ມເຢັນເນາະ. ອັນນີ້ຄືລະດັບສູງ. ລະດັບກາງນີ້ຖືວ່າລີລາລີເລືອເນາະ ອາດຈະລະຫວ່າງຄວາມຂົມຄວາມຫວານ ອາດຈະສະເໝີໆກັນ. ຄູ່ນີ້ກໍຖືວ່າໄປໄດ້ຢູ່ເນາະ ແຕ່ກໍລີລາລີເລືອ ຫວານແດ່ ຂົມແດ່ ອັນນີ້ປະສົມປະສານກັນ. ລະດັບກາງອາດຈະມີຫຼາຍຄູ່ທີ່ກຳລັງເປັນ ຫຼືວ່າມັກຈະເປັນເນາະ. ລະດັບຕ່ຳຖືວ່າ ໂຕນີ້ນີ້ບໍ່ຍັງມີຄວາມຈະເລີນປານໃດເນາະ ບໍ່ຍັງມີຄວາມຈະເລີນ. ລະດັບຕ່ຳ ແນວຄິດຈິດໃຈມັນສ່ຳກັນ ກໍເຮັດໃຫ້ມັນບໍ່ຈະເລີນ ແຕ່ໄປນຳກັນໄດ້ເນາະ ໄປນຳກັນໄດ້ ແຕ່ບໍ່ຈະເລີນ. ເພິ່ນຊິເອີ້ນວ່າຄູ່ກຳຄູ່ເວນ. ມັນຊິນຳມາຊຶ່ງຄວາມຜິດຂ້ອງຕ້ອງຖຽງກັນຢູ່ເລື້ອຍໆ ໃນຄວາມບໍ່ເຂົ້າໃຈກັນເນາະ. ເພາະວ່າແນວຄິດຈິດໃຈມັນບໍ່ສ່ຳກັນ ມັນບໍ່ສະເໝີກັນ. ຄູ່ນີ້ຖືວ່າໄປກັນໄດ້ຍາກ ຖືວ່າແຕ່ລະຄົນຈ້ວງທີ່ຈະເສບຄວາມສຸກຈາກອີກຝ່າຍໜຶ່ງ, ຈອບທີ່ຈະເອົາຜົນປະໂຫຍດ, ເອົາຄວາມສຸກຈາກອີກຝ່າຍ. ໂຕນີ້ຍາກ ໂຕນີ້ລີລາກລີເລືອເນາະ ລີລາກລີເລືອ ໂຕນີ້ຍາກ ຈົນມັນສຸດພຸ້ນແຫຼະ ເພິ່ນຈະເອີ້ນວ່າວິດເວນວິດກຳຕໍ່ກັນເນາະ. ຫຼືວ່າສຸກກໍສຸກນ້ອຍໆ ຄືເພິ່ນວ່າ ສຸກຢູ່ໃນກາມຊື່ເນາະ. ສຳລັບທາງດ້ານອື່ນ ຖືວ່າຍາກທີ່ຈະໄດ້ຮັບຄວາມສຸກຈາກກັນ ເພາະວ່າສູ່ຄົນສູ່ຢາກເອົາຊະນະ ສູ່ຄົນສູ່ຈອບທີ່ຈະເອົາຜົນປະໂຫຍດ ເອົາຄວາມສຸກຈາກອີກຝ່າຍ ແຕ່ໃນການຈອບທີ່ຈະເອົາຜົນປະໂຫຍດ ເອົາຄວາມສຸກນັ້ນ ມັນບໍ່ງ່າຍເລີຍເນາະ ບໍ່ງ່າຍ. ເຮັດຈັ່ງໃດມັນກໍຍັງແບບ ຍັງບໍ່ຖືກ ຍັງບໍ່ຖືກອົກຖືກໃຈ ຍັງບໍ່ໄດ້ຄວາມສຸກຈາກອີກຝ່າຍວ່າຊັ້ນຊະ ທາງດ້ານອື່ນ. ສະນັ້ນແລ້ວ ສ່ວນໃຫຍ່ກໍຈະມີແຕ່ຄວາມສຸກໃນກາມເທົ່ານັ້ນແຫຼະ ທີ່ຂ້າພະເຈົ້າເວົ້າມາ ຄືສາມລະດັບເນາະ ມີລະດັບສູງ ລະດັບກາງ ລະດັບຕ່ຳ. ລະດັບຕ່ຳນີ້ຄືບໍ່ມີຄວາມຈະເລີນ ບໍ່ມີຄວາມຈະເລີນເນາະ ມີແຕ່ຄວາມທຸກທໍລະມານ ຄວາມເດືອດຮ້ອນໃຈ ຄວາມກັງວົນໃຈ ຈາກກັນແລະກັນເນາະ. ລະດັບກາງນີ້ຄືເວົ້າລີລາເລື້ອຍໆ ລະດັບກາງນີ້ກໍໄດ້ເນາະ ລະຫວ່າງຫວານຂົມ ມັນກໍແຍກບໍ່ອອກ ແຕ່ກໍໄປກັນໄດ້ເນາະ. ລະດັບສູງນີ້ຄືວ່າຮຽກໄດ້ວ່າຄູ່ສ້າງຄູ່ສາເນາະ ຄູ່ສ້າງສົມ ຄູ່ບຸນ ຫຼືວ່າຄູ່ທີ່ເທວະດາວ່າຊັ້ນຊະ ຊຶ່ງມີແຕ່ຄວາມຜາສຸກຮົ່ມເຢັນເນາະ ເຖິງຊິບໍ່ໄດ້ລ່ຳລວຍປານໃດ ແຕ່ກະນຳມາຊຶ່ງຄວາມຜາສຸກຮົ່ມເຢັນແກ່ຄອບແກ່ຄົວ ແກ່ຊີວິດຈິດໃຈຂອງກັນແລະກັນເນາະ. ຂ້າພະເຈົ້າຊິກ່ຽວມາທີ່ຄຳຖາມທີ່ຫຼາຍໆຄົນທີ່ໃຫ້ຄວາມສົນໃຈຖາມຂ້າພະເຈົ້າມາວ່າ ເປັນຫຍັງຄືເອົາໄວ ປາກໄວເນາະ ກໍຊິຍ້ອນມາທີ່ຄຳຖາມໂຕນີ້. ສະນັ້ນຂ້າພະເຈົ້າກໍປຽບທຽບໄປແລ້ວໃນເມື່ອກີ້ເນາະ ສະນັ້ນຂ້າພະເຈົ້າກໍຢູ່ໃນລະດັບທີ່ວ່າ ແນວຄິດ ຈິດໃຈ ອາລົມ ມັນບໍ່ເຂົ້າກັນ ຈຶ່ງເຮັດໃຫ້ໄປກັນບໍ່ໄດ້ເນາະ. ອັນນີ້ຂ້າພະເຈົ້າບໍ່ໄດ້ເວົ້າວ່າເຂົາຕ່ຳ ຫຼືຂ້າພະເຈົ້າສູງ ຫຼືວ່າຂ້າພະເຈົ້າຕ່ຳ ເຂົາສູງ ກໍບໍ່ໄດ້ວ່າເນາະ. ມີແຕ່ວ່າຊິບອກແຕ່ວ່າ ແນວຄິດ ຈິດໃຈ ອາລົມ ບໍ່ເຂົ້າກັນແລ້ວ ຊັ້ນກະໄປກັນບໍ່ໄດ້ ກໍເລີຍວ່າຕັດສິນໃຈແຍກທາງກັນ ໄປຫາທາງທີ່ດີກວ່າ ໄປຫາຄົນທີ່ດີກວ່າເນາະ ໄປຫາຄູ່ທີ່ມັນຖືກກັບຕົວເອງ ທີ່ມັນຕົງກັນ. ຖ້າມັນບໍ່ຕົງກັນ ມັນກໍໄປກັນຍາກ ໄປກັນບໍ່ໄດ້ ຄືຂ້າພະເຈົ້າເວົ້າມາເນາະ. ບາງຄົນກໍຊິວ່າບໍ່ມີຄວາມອົດທົນບໍ ຊີ້ ມີຫຼາຍເຫດຜົນໃນການອົດທົນຄືກັນ ແລະ ບາງຄວາມອົດທົນກໍນຳມາຊຶ່ງຄວາມເປັນບ້າເນາະ ໂຕນີ້ກໍມີເດ້ເນາະ ນຳມາຊຶ່ງ ເພາະວ່າມັນສະສົມ ຄວາມລຳບາກໃຈ ຄວາມທໍລະມານໃຈບາງເລື່ອງເນາະ ໂຕນີ້ກໍອົດໄປ ອົດໄປ ນີ້ກໍອາດຈະ ເສຍສະຕິໄດ້ ເປັນບ້າໄດ້ ອາດຈະເສເພ ເສຍຫຼັກໄດ້ເນາະ ໂຕນີ້ກໍໄດ້. ສະນັ້ນຈຶ່ງວ່າອົດທົນໃນສິ່ງທີ່ຄວນອົດທົນເນາະ. ບາງເລື່ອງນີ້ກໍບໍ່ເປັນຕາອົດໄດ້ເນາະ ຖ້າພໍຕັດໄດ້ກໍຕັດ. ອັນນີ້ຄືບໍ່ໄດ້ຍຸແຍ່ງໃຫ້ຜູ້ໃດປະກັນ ໃຫ້ຜູ້ໃດເອົາກັນເນາະ. ເອົາໄປນີ້ກໍຖືວ່າເປັນ ເພື່ອເປັນວິທະຍາທານສຳລັບຜູ້ໃດ ນ້ອງນຸ່ງເນາະ ໂດຍສະເພາະນ້ອງນຸ່ງທີ່ກຳລັງຄິດຢາກສ້າງຄອບສ້າງຄົວເນາະ ກະໃຫ້ເບິ່ງກັນດີໆ ໃຫ້ເບິ່ງແນວຄິດຈິດໃຈກັນ ໃຫ້ສຶກສາກັນເນາະ ໃຫ້ສຶກສາກັນດີໆກ່ອນ. ຄືຂ້າພະເຈົ້າບໍ່ຢາກໃຫ້ເປັນຄືຂ້າພະເຈົ້າເນາະ ຂ້າພະເຈົ້າຖືວ່າຜິດພາດແລ້ວເນາະ ຜິດພາດແລ້ວ ກໍຖືວ່າມັນຈະເປັນແຜໃນໃຈຂອງກັນແລະກັນເນາະ ທັງສອງຝ່າຍ ຈະເປັນແຜໃນໃຈທັງສອງຝ່າຍ. ກໍຫຼາຍໆຄົນກໍມັກຈະຜິດພາດໃນຂໍ້ນີ້ເນາະ ຜິດພາດເລື່ອງເວລາເນາະ ໃນການເບິ່ງຈິດເບິ່ງໃຈເນາະ. ກໍຄືຊິເຂົ້າໃຈກັນແຫຼະເນາະ ຄືຊິເຂົ້າໃຈກັນແລ້ວ. ແທ້ຈິງກໍເວົ້າໄປວົນມາຢູ່ນີ້ ບາງຄົນກໍ ເອົ້າ ຄືບໍ່ເຫັນຄຳຕອບທີ່ມັນຊັດເຈນເນາະ. ຄຳຕອບທີ່ມັນຊັດເຈນກໍຄືໄປກັນບໍ່ໄດ້ເນາະ ແນວຄິດຈິດໃຈອາລົມທີ່ມັນບໍ່ຕົງກັນ ທີ່ມັນແຕກຕ່າງກັນຫຼາຍເນາະ. ອັນນີ້ຄືຄຳຕອບຂອງຊີວິດຄູ່ຂອງຂ້າພະເຈົ້າເນາະ. ສະນັ້ນຕອນນີ້ກະຢືນຢັນອີກຄັ້ງວ່າ ໄດ້ປະຢ່າຮ້າງກັນຢ່າງຖືກຕ້ອງຕາມຮີດຄອງປະເພນີ ແລະກະກົດໝາຍເນາະ ເປັນທີ່ຮຽບຮ້ອຍແລ້ວ. ກໍຖືວ່າໄດ້ແຍກຍ້າຍກັນໄປຫາທາງທີ່ມັນດີກວ່າ ເພາະວ່າຫຼັງຈາກນີ້ເຮົາກໍຊິໄດ້ທົບທວນຕົວເອງ ໄດ້ແກ້ໄຂ ໄດ້ປັບປຸງຕົວເອງເນາະ ຫຼືວ່າໄດ້ເຮັດຕາມເປົ້າໝາຍຂອງພາຍລາວຢ່າງເຕັມທີ່ເນາະ ມັນກໍເປັນການດີຄືກັນເນາະ. ໃນຄວາມໂຊກຮ້າຍ ເຂົາເອີ້ນວ່າໃນວິກິດກະຍ່ອມມີໂອກາດທີ່ຈະແກ້ໄຂປັບໂຕ ປັບປຸງຕົວເອງເນາະ. ສະນັ້ນກະຂໍຝາກຊ່ອງ ຝາກຕິດຕາມຮັບຊົມທາງຢູທູບເນາະ ຊຶ່ງເປັນຢູທູບກຳລັງຕັ້ງໃໝ່ເນາະ ກໍຖືວ່າດົນແລ້ວແຫຼະ ຢາກເຮັດ ດົນແລ້ວແຫຼະທີ່ມີເປົ້າໝາຍ ມີຄວາມຝັນວ່າຢາກເຮັດຊ່ອງຢູທູບເນາະ ແຕ່ກໍມັນມີຫຼາຍຢ່າງທີ່ມັນຜິດພາດຜ່ານມາ ມີຫຼາຍຢ່າງທີ່ຍັງບໍ່ພ້ອມ ວ່າຊັ້ນຊະ ທາງເທັກໂນໂລຢີຈັ່ງຊີ້ ກໍມີສ່ວນເນາະໃນຜ່ານມາ. ສະນັ້ນຕອນນີ້ກໍຖືວ່າເປັນໂອກາດດີທີ່ຈະຮຽນຮູ້ທາງດ້ານການເຮັດຊ່ອງຢູທູບ. ຜ່ານມາກໍຖືວ່າໄດ້ໂພສທາງເຟສບຸກ ທາງເຟສເນາະ ກໍຫຼາຍໆຄລິບ ແລ້ວກໍຫຼາຍໆຄົນ ໝູ່ເພື່ອນ ພໍ່ແມ່ເອື້ອຍນ້ອງ ກໍໃຫ້ຄວາມສົນໃຈ ໃຫ້ຄວາມສຳຄັນ ແລ້ວກໍໄດ້ຕິດຕາມຮັບຊົມຄລິບຂອງຂ້າພະເຈົ້າມາໂດຍຕະຫຼອດ ກໍຂໍຂອບໃຈເນາະ. ທ້າຍສຸດນີ້ ຂ້າພະເຈົ້າກໍບໍ່ມີຫຍັງຫຼາຍ ກະຂໍໃຫ້ທຸກຄົນມີຄວາມສຸກໃນການໃຊ້ຊີວິດ ທັງໂສດກໍດີ ແລະ ທັງມີ ທັງຄູ່ຊີວິດກໍດີເນາະ ກໍໃຫ້ສຶກສາກັນໄປເລື້ອຍໆ ໃຫ້ອົດທົນກັນໄປເລື້ອຍໆເນາະ. ຂໍໃຫ້ມີຄວາມສຸກ ຄວາມຈະເລີນ ຮັ່ງມີສີສຸກ ປາສະຈາກໂລກໄພໄຂ້ເຈັບໝົດທຸກທ່ານທຸກຄົນ. ສາທຸ.